ປະເວນີ ຂຶ້ນມາກໍເປັນໝູ່ກັນຄືເກົ່າ. ບາງຄົນກໍເປັນແຟນກອງເຊຍຄືເກົ່າ. ແມ່ນແລ້ວ. ແນວໃດກໍຕາມແຕ່ ສຽງຕົບມືດັງໆ ໃຫ້ທີມເຮືອແຟມິລີ ສີພາຍບ້ານນາລ່ອງເຈົ້າ. ຕາງໜ້າເອົາໄວ້ນ້ອງຊາຍອັນນັ້ນ ເຕັມທີ່ແລ້ວ ເຕັມທີ່ແລ້ວ. ລົງພາຍແລ້ວເຈົ້າ ຄູ່ສຸດທ້າຍຂອງຮອບແປດລຳສຸດທ້າຍ. ຕອນນີ້ມີນາວາສັກສິດ ນີ້ຄືປະເພນີຂອງພວກເຮົາຫາກເຈົ້າ. ຮັກຫຍັງເກາະ? ຮັກເຂົາ. ໂອ້ຍ ເຮົາຈະຂາລອຍເອກະບາດເລີຍ ຄັນວ່າຮັກເຂົານີ້. ຢ່າຮັກເຂົາຫຼາຍ ຮັກຕົວເອງແດ່. ເຖິງວ່າເຂົາຊິບໍ່ຮັກ ກໍຮັກເຂົາໄວ້ກ່ອນ. ອອກ ມາເລີຍ. ເອົາເລີຍ ແມ່ນໃຜຈະຢູ່ ແມ່ນໃຜຈະໄປ ແມ່ນໃຜຈະເຂົ້າໄປຫຼິ້ນໃນຮອບສີ່ທີມສຸດທ້າຍ. ມາເບິ່ງວ່າແມ່ນໃຜຈະຕົກຮອບ ລະຫວ່າງ ສ.ສົມເດດ ສ.ສົມເດດ ຢູ່ລຳດັບທີໜຶ່ງ ພົບເຕບ້ານສວນ 888 ແມ່ນໃຜຈະຕົກຮອບ ແມ່ນໃຜຈະໄປພົບກັບອະພິມານ. ເອົາເລີຍ ໃສ່ຈະໜຶ່ງ ຢືນຈະສອງ ຍ່າງຈະສາມ ຖາມຈະສີ່ ບີກັນມາ ພໍ່ແມ່ພີ່ນ້ອງ. ຕອນນີ້ເບິ່ງກັນບໍ່ໄດ້ ບອກກັນບໍ່ໄດ້ວ່າໃຜຈະນຳໃຜຈະຕາມ ລະຫວ່າງ ສ.ສົມເດັດ ເກົ້າຈະເລີນ ພົບກັບເຕບ້ານສວນ 888. ເບິ່ງຕາມສາຍຕາ ລອງນຳວັງ ສ.ສົມເດັດ ໜີລະເວີຍ. ເອົາລະ ເບິ່ງດີໆ ຕອນນີ້ ສ.ສົມເດັດ ແຟມິລີ ຕອນນີ້ເລີ່ມຈະຕີແຮງແຊງໜີຈາກເຕບ້ານສວນ 888 ສະບາຍສະບາຍແລ້ວພີ່ນ້ອງເອີຍ. ເອົາລະເວີຍ ເອົາລະວະ ຈະສະບາຍສົມຊື່ຫຼືບໍ່ຕອນນີ້ ສ.ສົມເດັດ ເຕບ້ານສວນກໍບໍ່ໄດ້ຍອມຄືກັນ 888 ເລີ່ມງັດຕີແຮງແຊງໜີຂຶ້ນມາ ຈະນຳທັນຫຼືບໍ່ທັນ ເພາະວ່າເຂົ້າສູ່ 50 ແມັດສຸດທ້າຍ ເຕບ້ານສວນໄປແລ້ວເດີ. 888 888 ປ່ອຍໃຫ້ ສ.ສົມເດັດ ໄຫຼເຮືອເຂົ້າ ເສັ້ນໄຊ. ກຳມະການຜູ້ຊົງກຽດ ບໍ່ລໍຊ້າ ຕັດສິນໃຫ້ເຮືອຈາກບ້ານຈອມແກ້ວ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ເຂົ້າເສັ້ນໄຊກ່ອນ ເຂົ້າໄປພ້ອມກັນກັບອະພິມາ ໄວຫວານ 1 ຈາກເມືອງວັງວຽງ.